Feeling used, but I'm still missing you, and I can't. ສະບາຍດີເບິດທຸກຄົນເນາະ ແຟນເພຈຄິດອອກເນາະ. ມື້ນີ້ທາງເທັກນິຄໍແອດມິນຂອງທາງຄິດອອກ ເວັບໄຊຄິດອອກເນາະ, ມື້ນີ້ພວກເຮົາກໍໄດ້ມີໂອກາດມາອັດວິດີໂອກ່ຽວກັບເລື່ອງການເຮັດລະບົບ Security ຫຼື ການປ້ອງກັນແຮັກເກີ ຫຼື ພວກມິດສາຊີບຕ່າງໆ ທີ່ຈະເກີດຂຶ້ນທີ່ຢູ່ເທິງໂລກໂຊຊຽວມີເດຍຂອງພວກເຮົາເນາະ. ເຊິ່ງວ່າປັດຈຸບັນນີ້ມັນກໍມີຫຼາຍໆທ່ານທີ່ປະສົບກັບບັນຫາເຫຼົ່ານີ້ເນາະ, ບໍ່ວ່າຈະເປັນຄົນດັງທີ່ມີ follower ຫຼາຍໆຄົນເນາະ, ອາທິເຊັ່ນ ສາວຕ່າຍເນາະ, ສາວຕ່າຍຄົນໃຈງ່າຍນີ້ກໍ account ຂອງເພິ່ນກໍໄດ້ຖືກແຮັກອອກໄປເນາະ, ແລ້ວກໍຈະມີອີກຫຼາຍໆຄົນເນາະ ທີ່ຖືກແຮັກ ແລ້ວກໍຖືກລະງັບ user ເນາະ ຖາວອນ. ມັນບໍ່ໄດ້ເກີດມາຈາກໃສເນາະ, ເກີດມາຈາກການທີ່ເຮົາຫຼົງຜິດ ຫຼື ເຮົາບໍ່ໄດ້ໃຫ້ສັງເກດນັ້ນເອງເນາະ. ເຊິ່ງພວກມິດສາຊີບເຂົາຈະເຮັດໂຕນັ້ນອອກມາລອກລຽນແບບຂອງ Facebook ຫຼື ຕົວະເອົາຂໍ້ມູນຂອງພວກເຮົານັ້ນເອງເນາະ. ເຮົາຈະໄປເບິ່ງວ່າມັນຈະເຮັດຮູບແບບໃດ, ຫຼັກການການເຮັດມິດສາຊີບຂອງເຂົາ ມັນຈະເຮັດຮູບແບບໃດເນາະ. ເຮົາຈະສັງເກດເບິ່ງວ່າ Facebook Security ເນາະ ທີ່ມີ Verify Page ເນາະ ເປັນເພຈທີ່ຢັ້ງຢືນມາຈາກ Facebook ເນາະ ທີ່ມີການເຄື່ອນໄຫວຂອງ Facebook ກ່ຽວກັບເລື່ອງ Security Privacy ສິດທິສ່ວນບຸກຄົນຫຍັງຕ່າງໆເນາະ, ແລ້ວກໍຈະມີຈຳນວນຍອດຄົນໄລຫຍັງປະມານນີ້ເນາະ. ສ່ວນເພຈທີ່ເຂົາເຈົ້າເຮັດອອກມາຕົວະ ຫຼື ມິດສາຊີບນັ້ນເປັນແບບໃດ? ຈະເປັນແບບນີ້ເນາະ, ສັງເກດເບິ່ງງ່າຍໆເນາະ Security Page ເນາະ. ມາເບິ່ງເນາະວ່າເຂົາເຮັດແບບໃດ. ຫຼັກການງ່າຍໆກໍຄືມັນຈະແຊເນາະ, ແອດມິນຮູ້ສຶກວ່າເຫັນຂໍ້ມູນເພຈຂອງຄົນລາວແວບໆເນາະ, ແບບປະມານສອງສາມເພຈແຫຼະເນາະ. ມັນຈະແຊຂໍ້ມູນເພຈເຫຼົ່ານັ້ນມາ ແລ້ວຂຽນແຈ້ງເຕືອນຢູ່ເທິງ ໃຫ້ເຮົາຕົກໃຈວ່າ ເອີຍ ເພຈຂອງເຮົາກຳລັງຈະຖືກລະງັບເດ້ນີ້ນະ, ເຮົາຕ້ອງເຮັດຈັ່ງໃດເນາະ. ແລ້ວມັນກໍຈະແນະນຳເຮົາບອກວ່າ ເຮົາຄວນຈະ Verify ຕົວເຮົາເອງຜ່ານການຫຍັງ? ກອກຂໍ້ມູນວ່າເປັນເຈົ້າຂອງເນາະ ແລ້ວກໍໃສ່ວັນເດືອນປີເກີດ. ນີ້ຍົກຕົວຢ່າງເນາະ, ນີ້ມັນຈະແຈ້ງເຕືອນໄປທີ່ ຍົກຕົວຢ່າງມັນແຊຂໍ້ມູນເນາະ, ບໍ່ແມ່ນການແຈ້ງເຕືອນເນາະ, ແຊຂໍ້ມູນມາປຶບ notification ເນາະ your account will be disabled ເນາະ, ມັນບອກວ່າ account ຂອງທ່ານຈະຖືກລະງັບ ເນື່ອງຈາກວ່າມີການຣີພອດຈາກບາງຄົນເນາະ. ແລ້ວວິທີການເຮັດຂອງມັນເຮັດຫຍັງເນາະ? ມັນຈະໃຫ້ເຮົາຄລິກລິ້ງໂຕນີ້ປຶບ, ຄລິກລິ້ງໂຕນີ້ມາແລ້ວ ມັນຈະບອກເຮົາວ່າ Dear customer ເນາະ, ລູກຄ້າທີ່ຮັກແພງເນາະ, notification page ເນາະ ໄດ້ສ້າງຂຶ້ນມາ agreement. ຄົນສ່ວນຫຼາຍເນາະ ຈະບໍ່ຄ່ອຍສັງເກດລິ້ງຢູ່ເທິງ URL ເນາະ ຫຼື ສັງເກດລິ້ງຈາກ URL ທີ່ເຂົາເຈົ້າຈະຄລິກເຂົ້າໄປນັ້ນເພື່ອ verify ເນາະ. ຖ້າຄົນບໍ່ຮູ້ເນາະ ຈະເຮັດແບບໃດ? ບາດນີ້ປຶບ ກໍຈະກົດລິ້ງນີ້ໄປລະ. ບາດນີ້ກົດລິ້ງໄປປຶບ ເອົາແລ້ວ ຈະໃຫ້ໃສ່ເນາະ ອີເມວ ແລະ ພາສເວີດຢູ່ນີ້ ວັນເດືອນປີເກີດ ເພື່ອຢັ້ງຢືນວ່າເຈົ້າແມ່ນເອງ. ນອກຈາກນັ້ນເນາະ ມັນຍັງບອກອີກວ່າ if you ignore this warning ເນາະ your page will be lost forever ເນາະ. ຫຼາຍຄົນກະເລີ່ມຢ້ານເນາະວ່າ ເພຈທີ່ເຮົາສ້າງມາໄດ້ສອງສາມໝື່ນໄລ ສ້າງເຮັດຂາຍເຄື່ອງອອນລາຍມາໄດ້ສອງສາມໝື່ນໄລ ມີ follower ສອງສາມໝື່ນຄົນ ກໍຢ້ານແລ້ວເນາະວ່າ ເພຈຂອງເຮົານີ້ຈະຖືກລະງັບ ແລ້ວກໍປິດໄປເລີຍ ເສຍລູກຄ້າເນາະ. ເວົ້າງ່າຍໆ ທາງການຕະຫຼາດກໍຄືເສຍລູກຄ້າ. ແຕ່ຖ້າເມື່ອເຮົາສັງເກດດີໆເນາະ ລິ້ງ ແລະ URL ຢູ່ເທິງໆນີ້ເນາະ ຈະເຫັນວ່າ URL ນີ້ມັນຈະບໍ່ຄືກັນກັບຂອງ Facebook ນັ້ນເອງເນາະ. ເພາະສະນັ້ນລະ ກະລຸນາເນາະ ທຸກໆຄົນເນາະ ສັງເກດດີໆ ກ່ຽວກັບ URL ກ່ອນຈະລົງມືເຮັດຫຍັງລົງໄປເນາະ. ໂອເຄ ສັງເກດເບິ່ງເນາະ ຮູບແບບການເຮັດຂອງເຂົາແບບໃດເນາະ ມັນຈະແຊເນາະ ມັນຈະມີຮູບ Facebook ຄ້າຍໆກັບ Facebook ເນາະ ແຊຂໍ້ມູນຂອງເຮົາມາປຶບ ຈະຂຶ້ນມາເປັນແບບນີ້ແຫຼະ Security ເນາະ. ຖ້າຄົນທີ່ອ່ານຢູ່ເທິງໂທລະສັບເນາະ ຈະເຫັນ Security ນີ້ເປັນ TY ເນາະ ຖ້າຕາບໍ່ດີນີ້ແມ່ນ TY ເນາະ. ເຂົ້າໄປປຶບ ເຫັນໜ້ານີ້ມາ ເຫັນໜ້ານີ້ມາປຶບ ອ້າວ ຕົກໃຈລະ ອ້າວ account ຂ້ອຍກຳລັງຊິຖືກລະງັບຕົວນີ້ນະ ຂ້ອຍຕ້ອງເຮັດຈັ່ງໃດ? ຄລິກປຶບ ເສັດໂຈນລະແມ່ນບໍ່ ບາດນີ້ນະ. ໂອເຄເນາະ ລະເປັນຈັ່ງໃດເນາະ ທຸກຄົນກະລອງເບິ່ງຄືນເນາະ ໃຫ້ມີສະຕິລະວັງໂຕໃນຊ່ວງນີ້ ເພາະວ່າຫຼາຍໆຄົນກະຖືກແຮັກ ແລະກະຖືກລະງັບ account ໄປເນາະ. ທາງທີ່ດີແລ້ວ ຖ້າເຈີເພຈເຫຼົ່ານີ້ເນາະ ໃຫ້ຣີພອດເນາະ ໃຫ້ຣີພອດເພຈໄປທາງ Facebook ຈະດີກວ່າເນາະ. ສາມາດເບິ່ງເນາະ ເຄສທີ່ເຂົາເຈົ້າເກີດຂຶ້ນເນາະ ຈາກ user ນີ້ເນາະ ອຳພົນ ວິຍະວົງໄຊເນາະ ທີ່ຮູບແບບການເຂົາເຈົ້າເຮັດແບບໃດ. ເຂົາເຈົ້າຈະແອັດເຮົາປຶບເນາະ ໄປຢູ່ບັນດາເພຈຕ່າງໆນັ້ນ ແລ້ວປ່ຽນເຮົາຈາກແອັດມິນເນາະ ກາຍມາເປັນແອັດໄວເຊີ ແລ້ວຈະນຳໃຊ້ຂໍ້ມູນບັດວີຊາຂອງເຮົາເພື່ອໄປເຮັດການໂປຣໂມດເພຈຂອງຄົນອື່ນນັ້ນເອງເນາະ. ຈະມີຫຼາຍໆຢູເຊີທີ່ເກີດຂຶ້ນເຫຼົ່ານີ້ເນາະ ກໍໃຫ້ລະມັດລະວັງກັນຕື່ມເນາະ. ທ້າຍນີ້ກໍຂໍຂອບໃຈຂໍ້ມູນຈາກອຳພົນ ວິພົງໄຊເນາະ ແລ້ວກໍຈະມີເພຈນ້ອງໃໝ່ເນາະ ທີ່ໃຫ້ຂໍ້ມູນດີໆ ເຊັ່ນ ລາວແຮັກເກີເນາະ ລາວແຮັກເກີຄອມມູນິຕີເນາະ ສາມາດໄປກົດໄລກົດແຊຂອງເພິ່ນໄດ້ເນາະ ຈະເວົ້າກ່ຽວກັບເລື່ອງລະບົບຄວາມປອດໄພ ການນຳໃຊ້ລະບົບຕ່າງໆຂອງບ້ານເຮົານີ້ແຫຼະເນາະ. ສຸດທ້າຍນີ້ແອັດມິນກໍຂໍຝາກເພຈເວັບໄຊຄິດອອກໜ້ອຍໜຶ່ງເນາະ ກ່ຽວກັບໂຕທາງລຸ່ມນີ້ເນາະ. ພວກເຮົາໄດ້ຖາມໄປແລ້ວວ່າແອັບໄອດຽວຂອງທ່ານນັ້ນເປັນແບບໃດເນາະ ກະທີ່ເຫັນຄົນຄອມເມັນກັນມາຫຼາຍໆເນາະ ຈະມີຂໍ້ມູນທີ່ໜ້າສົນໃຈເລີຍທີດຽວເນາະ ແລ້ວກະຢາກໃຫ້ການສືບຕໍ່ເນາະ ກະພາກັນອອກໄອເດຍມາຫຼາຍໆເນາະ ເພື່ອພວກເຮົາຈະໄດ້ທີມງານນຳໄປພັດທະນາເນາະ. ສຸດທ້າຍນີ້ກໍຂໍຂອບໃຈຫຼາຍໆ ແອັດມິນແມັກທາງເທັກນິຄໍຄິດອອກ ຂໍລາກ່ອນ.